ສະບາຍດີ, ຂ້າພະເຈົ້າຊື່ ທ້າວ ສຸລິຍາ. ມື້ນີ້ຈະມານຳວິທີການແກ້ບົດເຝິກຫັດວິຊາຊັ້ນເລຂາ ພາກວຽນພຽງ ເປັນຄຳຖາມຂໍ້ທີ 14 ເນາະ. ຄຳຖາມທີ 14 ນີ້ ຖາມວ່າ ຄົນຜູ້ໜຶ່ງສູງ 1.6 ແມັດ ຢືນຢູ່ຕໍ່ໜ້າວຽນພຽງ MN ຕັ້ງຕາມທິດຕັ້ງ ເພື່ອແຍງເບິ່ງແຕ່ຫົວຮອດຕີນ. ຕາຂອງລາວຢູ່ຫ່າງຈາກຈ່ອງຫົວ 10 ຊັງຕີແມັດ. ຂໍ້ທີໜຶ່ງນີ້ ຈົ່ງຄິດໄລ່ລວງສູງໜ້ອຍສຸດຂອງແວ່ນ. ສອງ ຄິດໄລ່ໄລຍະຫ່າງອັນໜຶ່ງສຸດລະຫວ່າງຂອບເບື້ອງລຸ່ມຂອງແວ່ນ ແລະ ພື້ນເຮືອນ. ຂໍ້ທີສາມ ໄລຍະຍາວຕ່າງໆທີ່ກາມາຂ້າງເທິງນັ້ນ ຈະຂຶ້ນກັບໄລຍະຫ່າງຂອງແວ່ນ ແລະ ຄົນແຍງແວ່ນບໍ່ເນາະ. ຢູ່ໃນນີ້ເຮົາມາສັງເກດ ຮູບໂຕນີ້ເຮົາແຕ້ມຕາມເງື່ອນໄຂຂອງບົດເລກຂໍ້ທີ 14 ນີ້ເນາະ ຄື AB ນີ້ແມ່ນລວງສູງຂອງຄົນເນາະ 1.6 ແມັດ ແລ້ວຢືນຢູ່ພື້ນເຮືອນ ແລ້ວກໍຢືນຢູ່ຕໍ່ໜ້າວຽນພຽງ MN ເພື່ອເບິ່ງຕົນເອງເນາະ ໃຫ້ເຫັນຕົນເອງຢູ່ໜ້າວຽນພຽງນີ້ ແຕ່ຫົວຮອດຕີນເນາະ. ບາດນີ້ ໄລຍະຫ່າງລະຫວ່າງຕາຂອງລາວຫາຈ່ອງຫົວນີ້ແມ່ນ 10 ຊັງຕີແມັດເນາະ. ຈຸດ A ນີ້ 10 ຊັງຕີແມັດເນາະ ຈຸດ A ຫາ O ນີ້ແມ່ນ 10 ຊັງຕີແມັດ ຄືໄລຍະຫ່າງລະຫວ່າງຈ່ອງຫົວຫາຕາຂອງລາວເນາະ. ບາດນີ້ຄົນຜູ້ນີ້ຈະເບິ່ງຕົນເອງໃຫ້ເຫັນແຕ່ຫົວຮອດຕີນຢູ່ໃນໜ້າວຽນພຽງ MN. ເຮົາມາສັງເກດຈຸດ O ນີ້ແມ່ນຈ່ອງຫົວຂອງລາວ ແລ້ວຈະເກີດມີແສງຈາກຈ່ອງຫົວໄປກະທົບໃສ່ໜ້າວຽນພຽງ MN ນີ້ ແລ້ວຈະເກີດມີແສງສະທ້ອນໄປກະທົບໃສ່ຕາຂອງລາວ ໂດຍມຸມຮອດຕໍ່ມຸມສະທ້ອນເນາະ. ບາດນີ້ຈຸດ B ນີ້ແມ່ນຈຸດສຸດຂອງຄົນຜູ້ນີ້ກໍຄືຕີນເນາະ ແລ້ວຈະເກີດມີແສງຈາກຕີນໄປກະທົບໃສ່ໜ້າວຽນພຽງ MN ນີ້ ຈະເກີດມີແສງສະທ້ອນກະທົບໃສ່ຕາຂອງລາວຢູ່ຈຸດ O ນີ້ ໂດຍມຸມຮອດຕໍ່ມຸມສະທ້ອນເນາະ. ບາດນີ້ ຈາກເງື່ອນໄຂຕ່າງໆຂອງບົດເລກ ຫຼືວ່າຈາກຮູບແຕ້ມ ເຮົາຮູ້ວ່າ AB ນີ້ແມ່ນລວງສູງຂອງຄົນເນາະ ລວງສູງຂອງຄົນກໍຄື 1.6 ແມັດ. ບາດນີ້ AO ນີ້ແມ່ນໄລຍະຫ່າງລະຫວ່າງຕາຂອງຄົນຜູ້ນີ້ຫາຈ່ອງຫົວແມ່ນ 10 ຊັງຕີແມັດເນາະ. ບາດນີ້ MN ນີ້ແມ່ນລວງສູງໜ້ອຍສຸດຂອງແວ່ນແມ່ນຍາວເທົ່າໃດ? ນີ້ແມ່ນຄຳຖາມຖາມເປັນກໍລະນີທີໜຶ່ງ. ກໍລະນີທີສອງ ເພິ່ນຖາມວ່າ ໄລຍະຫ່າງລະຫວ່າງສຸດລະຫວ່າງຂອບເບື້ອງລຸ່ມຂອງແວ່ນ ແລະ ພື້ນເຮືອນແມ່ນຍາວເທົ່າໃດ? ກໍຄືຈາກຈຸດ C ຫາ B ນີ້ເທົ່າໃດເນາະ. ຢູ່ໃນນີ້ເຮົາວາງ AB ເທົ່າ O ເນາະ. ຕົວນີ້ບໍ່ຕ້ອງອະທິບາຍກໍເຂົ້າໃຈແລ້ວເນາະ. A ຂີດ B ຂີດເທົ່າ O ນີ້ເນາະ. ບາດນີ້ເຮົາມາຊອກຫາຄ່າຂອງ ຫຼືວ່າລວງສູງຂອງແວ່ນໜ້ອຍສຸດ ກໍຄືຈາກຈຸດ M ຫາ N ນີ້ແມ່ນເທົ່າໃດເນາະ. ບາດນີ້ຈາກຮູບແຕ້ມ ເຮົາມາສັງເກດ MN ນີ້ມັນຈະເທົ່າກັບ DC ເຊິ່ງວ່າ DC ນີ້ມັນຈະເທົ່າກັບ DO ບວກໃຫ້ CO ເນາະ. ເຮົາມາເປັນສົມຜົນທີໜຶ່ງເນາະ ຢູ່ໃນນີ້. ບາດນີ້ AO ເຮົາມີເນາະ ເຮົາມີ AO ເທົ່າກັບ AD ບວກໃຫ້ DO ເນາະ ເຊິ່ງວ່າ AD ເທົ່າ DO ແມ່ນບໍ່? ແລ້ວ AD ເທົ່າ DO ບາດນີ້ເຮົາຈະໄດ້ AO ເນາະ ເຮົາຈະໄດ້ AO ເທົ່າກັບ AD ເທົ່າ DO ແມ່ນບໍ່? ເຮົາມາແທນ DO ໃສ່ນີ້ ບວກໃຫ້ DO ໜຶ່ງ DO ບວກໜຶ່ງ DO ຈະໄດ້ຢູ່ສອງ DO ເນາະ. ບາດນີ້ເຮົາມາຖອນເອົາ DO ເຮົາມາຖອນເອົາ DO ຈະເທົ່າກັບ AO ຫານສອງເນາະ. AO ນີ້ຄືໄລຍະຫ່າງລະຫວ່າງຈ່ອງຫົວຫາຕາຂອງລາວ ກໍຄື 10 ຊັງຕີແມັດ ແລ້ວມາຫານສອງຈະໄດ້ຢູ່ 5 ຊັງຕີແມັດເນາະ. ບາດນີ້ DO ຈະເທົ່າກັບ 5 ຊັງຕີແມັດເນາະ. ເຮົາຮູ້ແລ້ວ DO ບາດນີ້ເຮົາຈະຫາ CD ເນາະ. ຖ້າເຮົາຮູ້ CO ແລ້ວ ເຮົາກໍຈະໄດ້ລວງສູງຂອງແວ່ນເນາະ. ບາດນີ້ເຮົາຢາກໄດ້ CO ເຮັດແນວໃດເນາະ? ແລ້ວກໍເຮົາມີ AB ເນາະ AB ເທົ່າກັບ AO ບວກໃຫ້ CO ບວກໃຫ້ CB ເຊິ່ງ CO ເທົ່າ CB ຢູ່ໃນນີ້ເນາະ. CO ເທົ່າ CB ເນາະ. ຢູ່ໃນນີ້ CB ນີ້ແມ່ນຄ່າທີ່ເຮົາຢາກໄດ້ເນາະ. ບາດນີ້ເຮົາຈະໄດ້ວ່າ AB ເທົ່າກັບ AO ເຊິ່ງວ່າ CO ເທົ່າ CB ເອົາມາແທນໃສ່ CB ໃສ່ນີ້ເນາະ ແລ້ວຈະໄດ້ AB ເທົ່າກັບ AO. ບາດນີ້ ໜຶ່ງ CB ບວກໜຶ່ງ CB ຈະເທົ່າກັບສອງ CB ເນາະ. ບາດນີ້ເຮົາຍ້າຍພາກເນາະ ແລ້ວເຮົາຖອນຄ່າຂອງ CB ຈະເທົ່າກັບ AB ລົບໃຫ້ AO ຫານສອງເນາະ. ແລ້ວເຮົາມາແທນຄ່າຕ່າງໆເນາະ ເຮົາຈະໄດ້ 75 ຊັງຕີແມັດເນາະ ຄື CB ເທົ່າ 75 ຊັງຕີແມັດເນາະ CB ເທົ່າ 75 ຊັງຕີແມັດເນາະ. ຄືໄລຍະຫ່າງສຸດລະຫວ່າງຂອບເບື້ອງລຸ່ມຂອງແວ່ນ ແລະ ພື້ນເຮືອນເນາະ. ບາດນີ້ CB ເທົ່າ CO ເນາະ CB ເທົ່າ CO ເທົ່າກັບ 75 ຊັງຕີແມັດເນາະ. ບາດນີ້ເຮົາມາແທນໃສ່ສົມຜົນທີໜຶ່ງ ເຮົາກໍຈະໄດ້ລວງສູງຂອງແວ່ນ ຄືຈາກຈຸດ M ຫາ N ນີ້ແມ່ນລວງສູງຂອງແວ່ນເນາະ. ບາດນີ້ເຮົາມາແທນຄ່າຄື 75 ບວກ 5 ເນາະ ມັນຈະໄດ້ຢູ່ 80 ເນາະ 80 ຊັງຕີແມັດເນາະ ຄືລວງສູງເໜືອສຸດຂອງແວ່ນເນາະ. ອັນນີ້ແມ່ນວິທີແກ້ຢູ່ໃນສອງກໍລະນີເນາະ ທີ່ຄຳຖາມຖາມມາ. ບາດນີ້ກໍລະນີທີສາມ ໄລຍະຍາວຕ່າງໆທີ່ກ່າວມາຂ້າງເທິງນັ້ນ ຈະຂຶ້ນກັບໄລຍະຫາງແວ່ນ ແລະ ຄົນແຍງແວ່ນບໍ່ເນາະ. ໂຕນີ້ຂ້າພະເຈົ້າຂໍຕອບເລີຍວ່າມັນບໍ່ຂຶ້ນເນາະ ເພາະວ່າລະຫວ່າງຄົນຢືນ ລະຫວ່າງຄົນກັບແວ່ນນີ້ບໍ່ມີການປ່ຽນແປງ ຢູ່ບ່ອນເກົ່າເນາະ. ໄລຍະຫ່າງຕ່າງໆກໍຄືຈາກ C ຫາ B ບໍ ຫຼືວ່າຈາກ O ຫາ D ບໍ ອັນນີ້ແມ່ນໄລຍະຫ່າງຕ່າງໆທີ່ເຮົາຄິດໄລ່ອອກມາຄືແນວນີ້ເນາະ. ມັນຈະບໍ່ໄດ້ກ່ຽວກັບໄລຍະຫ່າງລະຫວ່າງຄົນກັບແວ່ນແຍງນີ້ ມັນບໍ່ໄດ້ກ່ຽວເນາະ ສະແດງວ່າບໍ່ຂຶ້ນເນາະ ເພາະວ່າລະຫວ່າງຄົນກັບແວ່ນນີ້ມັນຕັ້ງຢູ່ບ່ອນເກົ່າເນາະ.